ຈົ້າມີຕາເບິ່ງບໍ່ນີ້? ອັນອ້າຍ ອັນຄັນເສັ້ນທາງຍັງເປັນແບບນີ້ນະ ຂ້ອຍຈະບໍ່ໄດ້ຜົວໃດ໋. ກໍຄືຂ້ອຍຈະບໍ່ມີຜູ້ບ່າວມາຫາຂ້ອຍຫັ້ນນະ ເພາະມັນເສັ້ນທາງແບບນີ້ເດ້. ຫຼວງພະບາງໄປອຸດົມໄຊນີ້ນະ ມີແຕ່ບ່ອນນີ້ແຫຼະ. ຂ້ອຍວ່າຄັນເຂົາເຈົ້າບໍ່ແປງນີ້ ຂ້ອຍຈະຊື້ປາມາປ່ອຍນີ້ໃດ໋. ເສັ້ນທາງຫຼວງພະບາງໄປອຸດົມໄຊຈ້າ ກໍຄືນ້ຳເລິກແຮງ ເບິ່ງແມ ຂ້ອຍວ່າມັນບໍ່ເໝາະກັບການສັນຈອນ ມັນເໝາະກັບການລ້ຽງປາເທົ່ານັ້ນ. ຄັນບ່ອນນີ້ນະ ມັນມີ ຄັນບໍ່ເໝາະກັບການລ້ຽງປານີ້ ຂ້ອຍເວົ້າອີກ 4-5 ມື້ນີ້ ທາງນີ້ນີ້ໜ້າຈະມີອັນນ່າ ຈໍລະເຂ້. ທຳໃຈຊະ ຜູ້ໃດຮັບຜິດຊອບມາຊ່ວຍແດ່. ໄດ້ນະ ເປັນແບບ ມັນເປັນຂຸມເລິກແລ້ວ ຝົນຕົກລົງແລ້ວມັນກໍເລີຍອັນນ່າ ກຶ້ງໆໆໆກັນຫຼາຍໆຫັ້ນນະ. ຕ້ອງປ່ອຍລົງບ່ອນຫັ້ນ ແຕ່ມັນບໍ່ມີບ່ອນປ່ອຍ. ຖາມວ່າເລິກສ່ຳໃດ? ບອກພີ່ນ້ອງເຈົ້າມາຢືນແມ່ນເລິກສ່ຳນັ້ນແຫຼະ ກໍຄືແບບມັນເປັນພີ່ນ້ອງມະຫາສະໝຸດ ໃຫ້ມັນເລິກແຮງ ມັນລົດເກັງລົດຈັກໄປບໍ່ໄດ້. ເຈົ້າຕ້ອງລ້ຽງປາເທົ່ານັ້ນ. ແນວນີ້ເຂົາເຈົ້າບໍ່ໄດ້ເອີ້ນ